ມາເບິ່ງວິທີຫຍິບສິ້ນນັກຮຽນ ແອວ 26 ຫານ 4 ໄດ້ 6 ເຄິ່ງ, 34 ຫານ 4 ໄດ້ 8 ເຄິ່ງ. ແລ້ວເຮົາຊິມາແທກເລີຍ ແທກເອົາກີບທ້າຍນີ້ໄດ້ 8 ເຄິ່ງ ເຮົາກໍໝາຍໄວ້ ແອວເຮົາ 6 ເຄິ່ງ 6 ເຄິ່ງເຮົາຢູ່ນີ້ ແລ້ວເຮົາມາເຜື່ອກີບກົ້ນ 1 ນິ້ວ ພໍດີເປັນ 6 ເຄິ່ງບວກ 1 ນິ້ວ ພໍດີເປັນ 7 ເຄິ່ງ ເຮົາກໍໝາຍເອົາເລີຍກີບ. ບາດນີ້ເຮົາກໍຊິມາເອົາກີບກົ້ນ ເຮົາເຜື່ອໄວ້ 1 ນິ້ວ ແລ້ວເຮົາກໍມາຫາເອົາມາ 1 ນິ້ວ ແລ້ວເຮົາມາຫານເຄິ່ງ ແລ້ວເຮົາມາເອົາກີບທ້ອງ ກີບທ້ອງເຮົາກໍເຮັດກີບດ້ວຍ ເອົາ 3 ແລ້ວກໍ 1 ນິ້ວມາ ແລ້ວກໍຫານເຄິ່ງ. ແຕ່ວິທີຂ້ອຍເຮັດ ຂ້ອຍຊິພັບສິ້ນເຄິ່ງເລີຍເນາະ ສິ້ນນັກຮຽນ ແລ້ວເຮົາກໍຈະມາຂີດເສັ້ນຊື່ ເວລາ ເພາະວ່າເຮົາພັບເຄິ່ງແລ້ວ ເຮົາຕ້ອງມາຂີດທາງລຸ່ມເລີຍ ຂີດເທິງ ແລ້ວກໍຂີດລຸ່ມໝາກເລີຍ. ເຮົາຊິຂີດແບບນີ້ເພື່ອຄວາມສະບາຍຂອງຂ້ອຍ ເຂົ້າໂຄ້ງເກັດ ເກັດທາງຫຼັງ ເຮົາໃຊ້ບັນທັດຊື່ເລີຍ ເກັດຕາມນີ້. ບາດນີ້ໃຊ້ບັນທັດໂຄ້ງ ຕົວເກັດທ້າຍນີ້ ເຮົາເກັດຮຽບຮ້ອຍແລ້ວ ເກັດຮຽບຮ້ອຍແລ້ວ ທັງລຸ່ມທັງເທິງເກັດຮຽບຮ້ອຍແລ້ວ ເຮົາຊິມາຫຍິບຕາມເກັດເລີຍເນາະ. ວິທີຂອງຂ້ອຍຊິຫຍິບແຕ່ເທິງລົງລຸ່ມເລີຍ.